ໃນຕອນເຊົ້າຂອງວັນທີ 31 ມີນາ 2026 ພະແນກແຮງງານ ແລະ ສະຫວັດດີການສັງຄົມ ແຂວງບໍລິຄຳໄຊ ໄດ້ນຳເອົາເຂົ້າສານເຈົ້າ ຈຳນວນ 20 ໂຕນ ມູນຄ່າ 400 ລ້ານກີບ ມາມອບໃຫ້ເມືອງປາກກະດິງ ຢູ່ທີ່ສະໂມສອນໃຫຍ່ຂອງເມືອງ ເພື່ອນຳໄປຊ່ວຍເຫຼືອບັນເທົາທຸກຜູ້ປະສົບໄພພິບັດນ້ຳຖ້ວມເຮືອນໃນປີ 2025 ມີ 699 ຄອບຄົວ ຢູ່ໃນຈຳນວນ 14 ບ້ານ ພາຍໃນເມືອງປາກກະດິງ. ກ່າວມອບໂດຍທ່ານນາງ ເກດນິສອນ ສຸດສະດາວົງ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມ ແຂວງບໍລິຄຳໄຊ, ຫົວໜ້າກອງເລຂາໄພພິບັດຂັ້ນແຂວງ, ກ່າວຮັບໂດຍທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ, ໂດຍມີທ່ານ ເພັງ ເພີນຈິດ ຄະນະປະຈຳພັກເມືອງ, ປະທານກວດກາພັກລັດເມືອງປາກກະດິງ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ແລະ ພະນັກງານທີ່ກ່ຽວຂ້ອງຈາກແຮງງານ ແລະ ສະຫວັດດີການສັງຄົມຂັ້ນແຂວງ, ຂັ້ນເມືອງ, ພ້ອມດ້ວຍຄະນະຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນບ້ານໂພນຈະເລີນ, ຄອບຄົວທີ່ຖືກນ້ຳຖ້ວມເຮືອນ ເຂົ້າຮ່ວມເປັນສັກຂີພິຍານ. ໃນໂອກາດສຳຄັນນີ້, ທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ ກໍໄດ້ໃຫ້ທິດຊີ້ນຳຕໍ່ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ຈົ່ງໄດ້ເອົາໃຈໃສ່ແຈກຢາຍເຂົ້າສານທີ່ໄດ້ຮັບການຊ່ວຍເຫຼືອໃນຄັ້ງນີ້ໃຫ້ຖືກຕ້ອງ, ໃຫ້ຮອດໃຫ້ເຖິງຄອບຄົວທີ່ຖືກນ້ຳຖ້ວມຕົວຈິງ. ແລະ ໃນເວລາຕໍ່ມາກໍໄດ້ເລີ່ມມີການຈັດຕັ້ງປະຕິບັດມອບເຂົ້າສານທີ່ໄດ້ຮັບການຊ່ວຍເຫຼືອດັ່ງກ່າວນັ້ນ ໃຫ້ຄອບຄົວທີ່ຖືກນ້ຳຖ້ວມທີ່ຢູ່ອາໄສຢູ່ບ້ານໂພນຈະເລີນ 311 ຄອບຄົວ ເປັນບ້ານທຳອິດ.